ຄະນະລັດຖະບານຊຸດທີເກົ້າ ຖືເປັນຊຸດລັດຖະບານທີ່ຖືກປັບປຸງຫຼາຍທີ່ສຸດເທົ່າທີ່ເຄີຍມີມາ. ເຊິ່ງຄະນະລັດຖະບານຊຸດທີເກົ້ານີ້ ຖືກປະກາດຮັບຮອງແຕ່ງຕັ້ງເປັນທາງການໃນວັນທີ 22 ເດືອນມີນາ ປີ 2021 ໂດຍປະກອບມີ 17 ກະຊວງ ແລະ ສອງອົງການທຽບເທົ່າ, ໂດຍທ່ານ ພັນຄຳ ວິພາວັນ ດຳລົງຕຳແໜ່ງນາຍົກລັດຖະມົນຕີ. ແຕ່ມາຮອດວັນທີ 30 ທັນວາ ປີ 2022 ທ່ານ ພັນຄຳ ວິພາວັນ ນາຍົກລັດຖະມົນຕີ ໄດ້ຂໍພັກຜ່ອນບຳນານ, ເປັນຜົນໃຫ້ຕ້ອງມີການປັບປຸງ ແລະ ໄດ້ແຕ່ງຕັ້ງທ່ານ ສອນໄຊ ສີພັນດອນ ຂຶ້ນດຳລົງຕຳແໜ່ງນາຍົກລັດຖະມົນຕີກາງສະໄໝ ແລະ ໄດ້ມີການປັບປຸງລັດຖະມົນຕີຈຳນວນໜຶ່ງ, ແຕ່ກໍຍັງຮັກສາໂຄງຮ່າງບັນດາກະຊວງຈຳນວນ 17 ກະຊວງ ແລະ ສອງອົງການທຽບເທົ່າຢູ່. ແຕ່ມາຮອດວັນທີ 12 ເດືອນມີນາ ປີ 2025 ໄດ້ມີມະຕິຕົກລົງຂອງຄະນະບໍລິຫານງານສູນກາງພັກ ໃນການໂຮມກົງຈັກລັດໃຫ້ເຫຼືອພຽງ 13 ກະຊວງ ແລະ ສະພາແຫ່ງຊາດກໍໄດ້ຮັບຮອງຢ່າງເປັນທາງການໃນວັນທີ 20 ມີນາ ປີ 2025. ແລະ ນີ້ຄືລາຍຊື່ຄະນະລັດຖະບານຊຸດປັດຈຸບັນລ່າສຸດ, ເຊິ່ງໄດ້ປະກາດຮັບຮອງໃນເດືອນມິຖຸນາ 2025 ນີ້, ໂດຍມີ 22 ທ່ານ, ຈຳນວນ 13 ກະຊວງ. ໜຶ່ງ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ສອງ, ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ. ສາມ, ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ. ສີ່, ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ຫ້າ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ. ຫົກ, ທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ເຈັດ, ທ່ານ ຄຳເຈນ ວົງໂພສີ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ. ແປດ, ທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ເກົ້າ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ. 10, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ. 11, ທ່ານ ບົວຄົງ ນາມມະວົງ ລັດຖະມົນຕີຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. 12, ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ. 13, ທ່ານນາງ ໃບຄຳ ຂັດຕິຍະ ລັດຖະມົນຕີກະຊວງສາທາລະນະສຸກ. 14, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. 15, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. 16, ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ. 17, ທ່ານ ໄພລີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ. 18, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ. 19, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. 20, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. 21, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. 22, ທ່ານ ສິນນະວາ ສຸພານຸວົງ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ.